ຄັນວ່າເຮັດເຮືອນຂອງນ້ອງລ້ຽງກໍຢາກເອົາຊົງນີ້ແຫຼະ. ຄັນວ່າເຮັດຄືຊົງອັນເຮືອນປະຕູເດ້. ໂອ້ຍ ລາຄາຍາກໜ້ອຍໜຶ່ງແຫຼະ. ວ່າລາຄາຊິເທົ່າໃດສ່ຳນັ້ນ ຖາມໄວ້ກ່ອນ. ແບບເຮືອນນັ້ນ ເອົາຂະໜາດສ່ຳນີ້ ເອົາຂະໜາດສ່ຳກັນ ຂະໜາດສ່ຳນີ້ເນາະ. ຂະໜາດສ່ຳກັນ ເອົາລົງ 30 ປາຍ. ອ້າວ ສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ມາພົບມາພໍ້ກັນເນາະກັບເຮົາ ຍາມໃກ້ຊິບ່າຍແລ້ວພີ່ນ້ອງເອີຍເນາະ ມາທາງບ້ານນ້ອງໃຈດີພີ່ນ້ອງເອີຍເນາະ. ໂອ້ຍເນາະ ທາງຊ່າງເພິ່ນກະພາກັນພັກພີ່ນ້ອງເອີຍເນາະ ພັກເບຣກເນາະ ພັກເບຣກກິນເຂົ້າກິນນ້ຳ ແລ້ວກະພັກຜ່ອນເນາະພີ່ນ້ອງເອີຍ. ພັກຜ່ອນແລ້ວກະລົງມືເຮັດຕໍ່ແຫຼະ ທາງຊ່າງແຫຼະເພິ່ນເນາະ. ຫັນມາທາງນີ້ເນາະ ທາງສາວລີເນາະ. ສະບາຍດີ ກິນເຂົ້າຫາກັນແລ້ວບໍ່? ໂດຍໆ ພີ່ນ້ອງເອີຍເນາະ. ເນາະ ລ້າງຖ້ວຍລ້າງບ່ວງຊະ ດຽວຂຶ້ນໄປຫາຊ່າງແຫຼະເພິ່ນກ່ອນເນາະ. ໂອ້ ພີ່ນ້ອງເອີຍເນາະ ໃສ່ວົງກົບແຫຼະເນາະ. ດ້ານນີ້ສອງດ້ານແລ້ວ ແລ້ວກະດ້ານຫຼັງເນາະ ພີ່ນ້ອງເອີຍເນາະ. ຍັງເຫຼືອຢູ່ດ້ານນັ້ນບາດນີ້ເນາະ. ດຽວກະແລ້ວພີ່ນ້ອງເອີຍເນາະ. ມື້ນີ້ສົງໄສຢ້ານບໍ່ໄດ້ອັນນັ້ນດອກພີ່ນ້ອງເອີຍເນາະ ຢ້ານບໍ່ໄດ້ຕິດດອກ ຢ້ານເຮັດອັນນັ້ນມື້ນີ້ ໃສ່ວົງຢອກວົງຢືນພ້ອມແຫຼະມື້ນີ້ນະ ຄິດວ່າເນາະ. ທາງບ່າວຕູນເພິ່ນບອກຊ່າງຮຽບຮ້ອຍແລ້ວບໍ່ເນາະ? ສະບາຍດີທາງຊ່າງແຫຼະ. ໂອ້ ຊ່າງຈັນ ສະບາຍດີ ສະບາຍດີ. ເອົາ ພັກຜ່ອນຊະ. ໂດຍໆ ທາງອ້າຍສົມພອນບໍ່ໄດ້ມາບໍ່? ບໍ່ ບໍ່ເຫັນລາວມາ. ເອົາ ລາວຢຸດບໍ່ມື້ນີ້? ບໍ່ໄດ້ບອກກັນບໍ່ຊະ ວ່າຢຸດບໍ່ຢຸດ? ບໍ່ ແບບວ່າຢ້ານລາວບໍ່ມີລົດໄປນະ. ເຮົາກໍເອົາເອື້ອຍເຈົ້າມາເສຍຫຍ້າຢູ່ພີ້ເດ້ ເສຍສວນມັນຕົ້ນຢູ່ພີ້ ບໍ່ມີລົດຂີ່. ເຮົານີ້ກໍສອງ ນ້ອງຂ້ອຍກໍສອງ ອັດກັນເດ້. ໂດຍໆ ຢ່າງນັ້ນ ກໍເລີຍບໍ່ເຫັນລາວມື້ນີ້ເນາະ. ຊຸມເຈົ້າມາຈັກຄົນຈະມາ? ມາຫ້າຄົນ. ມື້ນີ້ມາຫ້າຄົນ ເຮັດຢູ່ນີ້ຫວາ? ອໍ ມັນແລ້ວຕົວນັ້ນເດ້ ເດີນມາພີ້ເລີຍ. ແລ້ວເບິດແລ້ວບໍ່ເຮືອນຢູ່ພຸ້ນ? ເບິດແລ້ວ ຕິດບານຮຽບຮ້ອຍ ຍັງແຕ່ຮັບໂບກບັດນີ້. ອໍ ຍັງເຫຼືອແຕ່ໂບກ ກັບຕິດກະໂລ. ເມື່ອວານນີ້ນະ ເລັ່ງເຕັມທີ່ວານນີ້ເນາະ. ເອີ ເລັ່ງຕິດບານ. ເຈົ້າຂອງບ້ານເພິ່ນມາເບິ່ງບໍ່? ແມ່ນ. ເພິ່ນຢູ່ໃສເຈົ້າຂອງເຮືອນ? ເຮືອນຫຼັງທີ່ເຈົ້າເຮັດ? ບ່ອນນັ້ນແຫຼະ ຄົນເຈົ້າຂອງເຮືອນກໍຢູ່ຫັ້ນແຫຼະ ແຕ່ຜົວລາວຄົນຈີນ. ອໍ ແຕ່ຜົວຄົນຈີນ. ອໍ ສະແດງວ່າລາວນີ້ສື່ສານກັບຄົນຈີນໄດ້. ລາວເກັ່ງພາສາຈີນບໍ່? ພາສາຈີນ ພາສາແປຈີນເດ້. ໂອ້ ເກັ່ງພາສາແປເດ້. ໂອ້ ຄັກແລ້ວຊະເນາະ. ພີ່ນ້ອງເອີຍ ອັນບ່າວຕູນໄດ້ບອກເຈົ້າໄປແລ້ວວ່າ ອັນເອົາໝ່ອງ ແມ່ນ ບອກແລ້ວ 50 ເຊັນນະ ເລື່ອງນີ້ ຫຼັງຈາກເສົາແລ້ວ 50 ເຊັນ ໃຫ້ຕິດວົງທາງນີ້ຄືກັນ. ແມ່ນ ລາວບອກແລ້ວ. ຖືກແລ້ວ ຖືກແລ້ວ ເວລາເຮົາຕັດພໍດີເປັນແມັດໜຶ່ງ ພໍດີໄມ້ຜາສະຫຼາ ແລ້ວກໍອັນໃສ່ເລີຍເນາະ ມັນຈັ່ງງາມຫັ້ນນະ ພີ່ນ້ອງເອີຍເນາະ. ມື້ນີ້ນະ ຝົນຕົກພີ່ນ້ອງເອີຍເນາະ. ຕົກ ຫວ່າງກີ້ນີ້ກໍຕົກ ຫຼັງຄາພໍດີຜ່ານຝົນບໍ່ ຫຼືວ່າຈັ່ງໃດເນາະ? ບໍ່ໄດ້ມີໝ່ອງຮົ່ວບໍ່ ຫຼັງຄານີ້? ຍັງວ່າແຫຼະ ເບິ່ງໄປນີ້ແຫຼະ. ແຕ່ມັນຕ້ອງແຮງໆເນາະ ຈັ່ງຊິຮູ້ເນາະ. ແມ່ນ ແຕ່ມັນຄ່ອຍໆ ກັບບໍ່ຮູ້ດອກວ່າມັນຮົ່ວບໍ່ຮົ່ວ. ອັນນັ້ນເດ້ ອັນນັ້ນຊິແລ້ວຢູ່ຂ້າງລ່າງກ່ອນບໍ່ ຈັ່ງຊິໄປລົບຢູ່ເທິງ? ແມ່ນ. ຂຶ້ນບັນລົບບັດດຽວດອກຕົວນັ້ນ ແລ້ວເນາະ ບັດດຽວເນາະ. ໄມ້ຜາສະຫຼານີ້ ຕອນນີ້ຍັງເຫຼືອຢູ່ປະມານ 85 ແຜ່ນເດ້ຕອນນີ້ ເນາະ. ກະວ່າ ເລາະໃສ່ລອງເບິ່ງກ່ອນ ບໍ່ພໍກໍຈັກໜ້ອຍແລ້ວຂ້ອຍເນາະ. ແມ່ນ ບໍ່ພໍກໍຈັກໜ້ອຍ ເພາະວ່າອັນມຸມນີ້ຊິໃຫ້ປິດເລີຍໄດ໋ ມຸມນີ້ນະ ເອົາຂຶ້ນຮອດຈ້ຳເລີຍ. ມຸມນີ້ນະຈ້ຳເລີຍ. ມຸມນີ້ກໍຈ້ຳ ມຸມນີ້ ແມ່ນ ມຸມນີ້ກໍຈ້ຳເລີຍ ມັນຈະງາມເນາະ. ກໍຊິບໍ່ພໍກໍຈັກໜ້ອຍແຫຼະໄປເນາະ. ແມ່ນ. ເພາະວ່າອັນນີ້ມັນບໍ່ໄດ້ສູງປານໃດເດ້ພີ່ນ້ອງເອີຍເນາະ. ນີ້ ບໍ່ໄດ້ສູງປານໃດເນາະ. ແລ້ວກໍມີແຕ່ເອົາວົງພີ່ນ້ອງເນາະ ມີແຕ່ວົງກົບເນາະ ວົງກົບມີຢູ່ຫົກວົງເນາະ. ຫົກວົງ. ເວລາມັນຮ້ອນແຮງໆນີ້ ຄືຊິລະບາຍດີຢູ່ດອກພີ່ນ້ອງເນາະ. ເປີດໜ້າຕ່າງ ເປີດເບິດເລີຍເນາະ ອ້ອມເບິດເລີຍຫັ້ນນະ. ບ່າວຕູນເພິ່ນກະຄືວ່າລົງໄປຊື້ເອົາອັນນີ້ບໍ່? ຊື້ເອົາບານມາບໍ່? ທັງບານທັງລູກຕິ່ງ. ບານລູກຕອກລູກຕິ່ງແຫຼະ ສອງຄົນເພິ່ນຮັບເນາະ ບ່າວບຸນ. ແລະບັນໄດວ່າຊິແກ້ໃຫ້ແມ່ນບໍ່? ແກ້ບັນໄດ ເພາະວ່າມັນຢາກດອຍໆ ພີ່ນ້ອງເອີຍ ມັນຢາກ ເວລາຢ້ານມັນລື່ນມັນຫຍັງຫັ້ນນະເນາະ. ບໍ່ ຊິແກ້ໃຫ້ດອກ. ເວລາເພິ່ນພ້າວແຮງໆ ນີ້ຕະເຫຼີດລົງເລີຍວ່າຊັ້ນເນາະ. ເອົ້າ ຊ່າງແຫຼະວ່າບໍ່ມີບັນຫາ ດຽວແກ້ໃຫ້ພີ່ນ້ອງເນາະ. ສີກໍຕ້ອງຂອບຂາວຢູ່ແລ້ວເນາະ ຂອບອັນນັ້ນມັນວ່າ ວົງປະຕູນີ້ກໍຊິຂອບຂາວ ສຸດແລ້ວແຕ່ທີມງານແຫຼະ ເບິ່ງງາມ ມັນຈັ່ງບໍ່ ມັນຈັ່ງຕັດກັນຫັ້ນນະ. ແມ່ນເລີຍ. ເຮືອນນ້ອງນ້ຳກໍຍັງອັນສີຂາວຂອບມັນ ແຕ່ລູກຕິ່ງນີ້ກໍຊິສີໄມ້ຄືກັນຫັ້ນແຫຼະພີ່ນ້ອງເນາະ. ກໍແຕ່ດຽວຊິຖາມໝູ່ອີກເທື່ອໜຶ່ງວ່າໝູ່ມີງົບບໍ່? ຄັນບໍ່ມີແລ້ວເຮົາກໍຊິຊື້ໃຫ້ສີ ຢ້ານວ່າໝູ່ວ່າເງິນເພິ່ນເບິດ. ແຕ່ວ່າໄມ້ລະແນງໝ່ອງນີ້ນະ ເຮົາຊິເຮັດແບບຜ້າແລ້ວກໍວາງແນວນອນເລີຍບໍ່ເນາະ? ມັນຈັ່ງ ນັ້ນເລີຍບໍ່? ຮະ? ຢືນເລີຍບໍ່? ແບບວ່າຢືນກັບແນວນອນນີ້ໃຜງາມກວ່າກັນ ຄິດວ່າ? ແລ້ວຢູ່ນຳຄົນມັກເນາະ. ແມ່ນ. ເລື່ອງງາມມັນກໍຢູ່ໃນປະດັບເຮົາຕົກແຕ່ງ. ແຕ່ວ່າເລື່ອງຕັ້ງ ອັນແນວນອນແບບຕັ້ງກໍງາມຄືກັນເນາະ. ເພາະວ່າເຮົາຈົ່ງໄລຍະປະມານ 2 ເຊັນຫຼື 3 ເຊັນກໍໄດ້. ລອງເບິ່ງ ລອງເບິ່ງ. ຂ້ອຍວ່າເອົາແຕກຕ່າງກັບເຮືອນອາເຈືອງກໍໄດ້ ເຮືອນອາເຈືອງລາວຊິເປັນແນວນອນເດ້ ແນວນອນເລີຍຂອງລາວ. ຂອງເຮົານີ້ເອົາເປັນແນວຕັ້ງເອົາເນາະ. ຕັ້ງອີກ. ເອົາແນວຕັ້ງຕຶກໆໆ ແບບວ່າເອົາແບບເປັນຊັ້ນໆໄດ້ບໍ່? ໄດ້. ເຮົາເຮັດແບບເປັນຊັ້ນໆ ເປັນຊັ້ນໆ ແລ້ວກໍເອົາໝ່ອງຕ່ຳໝ່ອງສູງຫັ້ນນະ ໄດ້ຢູ່ແບບວ່າ ກໍງາມຄືກັນເນາະ. ສະບາຍດີລະ ຈະດີເນາະ ເອົາແບບວ່າເປັນຊັ້ນໆເນາະ ແບບໂຕຕ່ຳໂຕສູງ ສະຫຼັບກັນໄປ ສະຫຼັບກັນໄປ ໄດ້ຢູ່ເນາະ ແສງຈັນເນາະ ງາມຢູ່ເນາະ. ແຕ່ຕ້ອງໄປເບິ່ງແບບອີກເທື່ອໜຶ່ງ ໄປ ເວລາມັນອອກມາພຸ້ນແຫຼະ ເພິ່ນງາມ ແມ່ນ ເຂົາຕ້ອງໃສ່ມາສອງສາມອັນ. ຂ້ອຍຊິໄປເບິ່ງແບບອີກ ແບບໄມ້ອັນນີ້ມັນນີ້ນະ ພີ່ນ້ອງເນາະ ແຕ່ງຂ້າງໜ້າມັນນີ້ນະ ຕົກແຕ່ງ ມັນຊິງາມຢູ່ໝ່ອງນີ້ແຫຼະ ເຮືອນ ນີ້ແຫຼະ ມຸມນີ້ແຫຼະເນາະ. ເພາະວ່າຕອນນີ້ມັນຍັງບໍ່ໄດ້ເຫັນ ແລະມັນຊິເປັນໂລ່ງໆ ມັນກະແບບວ່າຄື ມັນກະທົ່ວໆໄປຫັ້ນແຫຼະ ພີ່ນ້ອງເນາະ. ພຸ້ນແຫຼະ ບັດແອ້ມຜ້າແອ້ມຫຍັງເຂົ້າໄປພຸ້ນແຫຼະ ຕອນນີ້ມັນຍັງໂລ່ງຢູ່ເດ້ ຂະໜາດວ່າຕອນນີ້ພາກັນເອົາອັນນີ້ໃສ່ແລ້ວ ມັນກໍຍັງອັນນັ້ນເນາະ ຍັງງາມແຫຼະພີ່ນ້ອງເອີຍ. ໄມ້ກໍຄືໜ້າຊິພໍຢູ່ຕິ ໄມ້ເນາະ. ພໍຢູ່ ພໍໄມ້ ກະແນມມັນເຫຼືອ ຂ້ອຍກໍຊິຍົກໄປພຸ້ນເລີຍ ເພາະວ່າໃນອະນາຄົດວ່າຊິມີເຮືອນອີກຫຼັງໜຶ່ງນະ ຢູ່ຟາກນັ້ນ ຢູ່ຟາກພຸ້ນແຫຼະ ທາງເຮືອນນ້ອງລຽງເພິ່ນເນາະ. ຕອນນີ້ງົບກໍມາແລ້ວ ງົບມາປະມານ 31 ລ້ານແລ້ວແຫຼະ 31 ລ້ານ ເກືອບ 32 ລ້ານແຫຼະເນາະ. ແຕ່ມັນກໍຍັງບໍ່ພໍຄ່າສ້າງຢູ່ດີແຫຼະ ຄ່າສ້າງກໍຄືຮູ້ແຫຼະ ເຮືອນນ້ອງ ເຮືອນນ້ອງໃຈດີກໍ 30 ຄັນວ່າຊິເອົາຊ່າງແຫຼຄືເກົ່າກໍ ອັນລາຄານັ້ນແຫຼະ. ສົມມຸດວ່າຊິຂໍລົດກໍບໍ່ລົດແຫຼະເນາະ. ບໍ່ລົດແລ້ວວ່າ ຮະ ຂະໜາດສ່ຳນີ້ກໍຊິມີຫຍັງຈານ ຈະເບິ່ງທ່ຽວໄປແຕ່ມານ້ຳມັນນ້ຳມອງນີ້ແຫຼະ. ຊື້ຢູ່ຊື້ກິນອີກ ຈະເບິ່ງ ຍັງເຫຼືອໄດ້ຜູ້ລະ 2 ລ້ານ 2 ລ້ານປາຍເທົ່ານັ້ນ. ເປັນເດືອນ ຈັ່ງວ່າ. ຈັກມື້ແຫຼະເຮືອນນ້ອງເພິ່ນ? ໂອ້ ໄດ້ເລີຍ 10 ມື້ ເນາະ ຕັ້ງແຕ່ເຮົາຍົກເນາະ ປະມານ 10 ນິດໜ້ອຍນະເນາະ. ຍົກວັນທີ 28 ເດ້ ຍົກ 28 ເດ້ເຮົາຍົກ 28 ມື້ນີ້ທີ 5 ທີ 5. ແລ້ວເຮົາກໍໄລ່ມັນພັກແດ່ ພັກສອງມື້ສາມມື້. ຊຸມເຈົ້າພັກສອງມື້ ສອງມື້ບໍ່? ຊຸມເຈົ້າພັກສອງຫຼືສາມ? ສາມ. ສາມເນາະ ປະມານສາມ. ສາມມື້. ກະບາງທີເຮົາມີວຽກມີອັນນັ້ນທາງນັ້ນ ກະໄປທາງນັ້ນກ່ອນເນາະ. ແມ່ນ. ອັນນີ້ຄືກັນນັ້ນແຫຼະ ບາງທີຝົນຕົກກໍມາບໍ່ໄດ້ ກໍໄດ້ຢຸດຄືເກົ່າ ຄືວ່າຫັ້ນແຫຼະ ພີ່ນ້ອງເອີຍເນາະ. ຍາມຝົນແລ້ວເດ້ເນາະ ກໍຄືອອກ ເອີຍ ບໍ່ແມ່ນ ເຂົ້າພັນສາເນາະ ເຂົ້າພັນສານີ້ບໍ່ແມ່ນເດືອນ 8 ຊິມານີ້ບໍ່ແມ່ນຕິ ເພາະວ່າປີນີ້ແປດສອງຫົນບໍ່ ຊິເຂົ້າແປດໂຕນັ້ນບໍ່ ຫຼືວ່າແນວໃດກໍບໍ່ແນ່ໃຈປານໃດ ພີ່ນ້ອງເອີຍເນາະ. ກໍຄືຊິໄດ້ຂຶ້ນໄວຢູ່ດອກ ໄວ ຊິໄດ້ຂຶ້ນກ່ອນນັ້ນເນາະ ຂຶ້ນແປດຊິມານີ້ ແມ່ນ ຂຶ້ນແປດຊິມານີ້ແຫຼະ ແປດທີ່ຍັງບໍ່ເຖິງ ແປດ ແຕ່ເດືອນ 7 ນີ້ກໍບໍ່ບົດດອກເນາະ ເດືອນ 7 ລາວຕອນນີ້ນະ ບໍ່ເບິດ ຂຶ້ນໄດ້ ພີ່ນ້ອງເອີຍເນາະ. ເນາະ ຈະດີເນາະ ຂຶ້ນຢູ່ແລ້ວ ມັນຈັກໜ້ອຍຍາມຝົນມາຄັກໆນີ້ກະຢູ່ບໍ່ມ່ວນແລ້ວ ຢູ່ກະຕ໋ອບໂຕນັ້ນ ຍັງທິດໜຶ່ງວະ ຍັງໜ້ອຍທິດໜຶ່ງເນາະ. ຕຽມໂຕໄວ້ໂລດ ໃຈດີເອີຍ ຕຽມໂຕຫາພວກໜໍ່ໄມ້ໄວ້ຫຼາຍໆ ໄປຫາອັນ ຢ້ານບໍ່ມີຂອງກິນ ເອົາໄປຫາອັນມາໄວ້ແຫຼະ ຮອດ ໃກ້ຊິຮອດມື້ມັນນະ ຮະ ບໍ່ໜາວ ດຽວນາບ່າວຊິບອກມື້ໃດຊິຂຶ້ນເຮືອນນະ. ມີໄກ່ໃຫ້ສ້າງນຳໃດ ໄກ່ຜູກແຂນສ້າງນຳໃດ ເນາະ ແມ່ນລະວ່າ ສ້າງເຮັດເຮືອນໃຫ້ກໍຕ້ອງມີແຫຼະ ສຸດແລ້ວແຕ່ນະ ຢ່າງໜ້ອຍກໍໂຕໜຶ່ງໃຫ້ສ້າງແດ່ກັບທີມລາວເນາະ. ມື້ຂຶ້ນເຮືອນຂຶ້ນຊານກໍຕ້ອງເຊີນເພິ່ນແຫຼະ ເພິ່ນເປັນຄົນສ້າງໃຫ້ເດ້ ເຂົ້າມາ ພີ່ນ້ອງເອີຍ. ມື້ຂຶ້ນເຮືອນແຕ່ງຈິງນະ ອ້າຍຫວຽດນະ ເພິ່ນບໍ່ໄດ້ຢູ່ ເພິ່ນໄປ ເພິ່ນເມືອປະເທດເພິ່ນ ເພິ່ນບໍ່ໄດ້ມາມື້ນັ້ນ. ມື້ແລງນີ້ຄືຊິແລ້ວເນາະ ແລ້ວ ອັນເດີ່ນໂຕນີ້ເນາະ ແມ່ນ ມາຕິດຕັ້ງວົງຢອກວົງຢືນນີ້ກໍ ມື້ອື່ນກໍໄດ້ເວລາແລະແອ້ມ ພີ່ນ້ອງເອີຍເນາະ. ແອ້ມແລ້ວ ໂອ້ຍ ຄັກແລ້ວບາດນີ້ ສີ ພີ່ນ້ອງເອີຍ ແໜ້ນໜາເດ້ ເຮືອນນ້ອງເພິ່ນນີ້ ບັດເທພື້ນນີ້ແຮງຄັກແລ້ວ ແບບຍ່າງນີ້ແທບຊິບໍ່ຮູ້ເລີຍວ່າມີຄົນຂຶ້ນເທິງເຮືອນເພິ່ນ ພີ່ນ້ອງເນາະ. ແຕ່ມີໂຈນມານີ້ກໍບໍ່ຮູ້ແລ້ວ ບໍ່ໄດ້ຍິນແລ້ວເນາະ ໃຈດີ ອັນນີ້ແຫຼະ ພີ່ນ້ອງເອີຍ. ແໜ້ນອີ່ຫຼີໄດ໋ເຮືອນ ແບບວ່າ ເພາະວ່າເຮົາ ຖ້າເຮົາຕັ້ງໄວ້ແຫຼະ ມັນກະຊິດີໃນລະດັບໜຶ່ງເນາະ. ແມ່ນ ແບບວ່າ ເພາະວ່າມັນມີປະກົບເດ້ພີ່ນ້ອງ ຄັນຕັ້ງກະມັນຢູ່ໃນກັບທີ່ເຮົາປະກອບ ແລ້ວກະໃສ່ອັນໄມ້ຫຼາຍເນາະ. ແມ່ນ ແຕ່ວ່າເຮືອນຕັ້ງໄວ້ໃຫ້ແມ່ນບໍ່ຊ່າງແຫຼະ ແຕ່ເມື່ອວ່າໃສ່ໄມ້ໜ້ອຍມັນກະ ໂອ້ ຢາກໂຍກເຍກແມ່ນບໍ່? ໂຍກເຍກແມ່ນ. ມັນກໍບໍ່ແໜ້ນໜາແນ່ ກໍມັນ ເຮືອນມັນຕີງ. ແມ່ນຫັ້ນແຫຼະ ພີ່ນ້ອງເອີຍເນາະ ທາງຊ່າງຈັນ ອັນ ຕ້ອງມາເຮັດພີ້ຕະຫຼອດບໍ່ແນວນີ້? ຕ້ອງມາເຮັດໂຕນີ້ໃຫ້ມັນແລ້ວກ່ອນບໍ່? ແມ່ນ. ອໍ ມາຊ່ອຍກັນໃຫ້ມັນແລ້ວກ່ອນເນາະ. ດຽວຈັ່ງວ່າກັນເນາະ ເລື່ອງເຮືອນເລື່ອງຊານນ້ອງລ້ຽງເພິ່ນເນາະ ວ່າຊິ ທີມຊ່າງຊິເປັນຊ່າງເກົ່າບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ກໍຄືຊິບໍ່ປະຕິເສດຕິງານ ຄືຊິ ອັນນ່າ ເຮັດໄດ້ຢູ່ລະວ່າ ສົມມຸດວ່າໃຫ້ເຮັດໃຫ້ຫຍັງຫັ້ນນະ. ໄດ້. ຢ້ານວ່າອັນງານລົ້ນມືແຫຼະ ຢ້ານງານຫຼາຍແຫຼະ. ຈັ່ງໃດກໍໄດ້ ທີມງານເຮົາຫ້າຫົກຄົນເດ້ ແບ່ງເຮັດ. ປີນີ້ຫຼັງແລກເນາະ ທີ່ເຮົາອັນ ແມ່ນ ຮ້ອງອ້າຍເພິ່ນມາ ພີ່ນ້ອງເອີຍເນາະ. ປີກ່ອນໆນະກະມີເຮືອນນ້ອງນ້ຳເນາະ ນ້ອງນ້ຳນະ ພໍ່ຕູ້ເຈັດປີ ທີ່ຊ່າງເພິ່ນເຮັດໃຫ້ ແລ້ວກະນຳເຮືອນນ້ອງປູນາເນາະ ປູນາ ຊ່າງແຫຼະເພິ່ນ ພີ່ນ້ອງ. ນ້ອງນ້ຳ ນ້ອງສອນໄຊນັ້ນແຫຼະ ນ້ອງໄຊນັ້ນແຫຼະ. ນ້ອງໄຊນະຈະໄປເຮັດອັນນັ້ນ ຫ້ອງນ້ຳເຮືອນຄົວ ເຮືອນຄົວເນາະ. ແມ່ນ. ພີ່ນ້ອງເອີຍເນາະ ກໍໄດ້ເຫັນຜົນງານເພິ່ນແຫຼະເນາະ. ມາຮອບນີ້ກໍນີ້ແຫຼະ ມາໄກເຕີບ ບ້ານກະດັບ ບາດນີ້ເດ້ ຝົນມາແລ້ວເດ້. ໂອ້ ແຮງໆຕິ ຈັກບາດເນາະ. ຍັງລອງເບິ່ງເນາະ ທົດສອບຫຼັງຄານີ້ນະ. ຍາມເຂົາເຈົ້າເຮັດເຮືອນຍາມນີ້ນະ ໂຊກດີເດ້ເນາະ ຊິໄດ້ຮູ້ວ່າຫຼັງຄາມັນເປັນແບບໃດ ຖ້າມັນຮົ່ວມັນຫຍັງກະຊິໄດ້ແກ້ຫັ້ນນະ ພີ່ນ້ອງເອີຍເນາະ. ຖ້າຍາມແລ້ງແລ້ວ ໂອ້ ບໍ່ຮູ້ແລ້ວນະ ມີແຕ່ຖ້າບັດຝົນຕົກຢ່າງດຽວ. ມື້ໃດຝົນຕົກແຮງໆ ເຈົ້າຂຶ້ນມາເບິ່ງເດີ ໃຈດີ. ບໍ່ແລງນີ້ເຈົ້າວ່າຊິຕົກແຮງກວ່ານີ້ກໍບໍ່ຈັກ. ມາທົດສອບເບິ່ງ. ບອກໂລດ ບ່ອນໃດມັນຮົ່ວ ເຮົາຊິແກ້ໃຫ້. ໝ່ອງໃດມັນຮົ່ວ ມັນຫຍັງກໍໃຫ້ເພິ່ນແກ້ໃຫ້ແຫຼະ. ເວລາເຮົານອນ ເຮົາຈັ່ງໄດ້ອຸ່ນໃຈເດ້. ນອນຕາກຝົນ ຝົນຍ້ອຍປົບໆໆໃສ່ນີ້ ບໍ່ເອົາແລ້ວ. ຕອນຂ້ອຍໄປເຮັດເຮືອນຄົວນັ້ນ ບ່າວບຸນຄົງ ປ້າ ທັງເທິງນັ້ນມັນຝົນຕົກນັ້ນ. ແມ່ນ ເຮືອນ ປຽກໝົດເລີຍ. ເຮືອນບ່າວບຸນຄົງນະ ຕອນນັ້ນນະ ທີ່ຍັງບໍ່ໄດ້ແກ້ຫຼັງຄານະ ແບບ ແມ່ນ ອໍ ນ້ອງຊາຍວ່ານອນບໍ່ໄດ້ ເວລາຝົນຕົກແບບນີ້ນະ ປຽກເບິດເລີຍຫ້ອງນອນລາວນະ. ປຽກເບິດເລີຍ ບໍ່ເປັນຕາເອົາ ມີແຕ່ນ້ຳ. ຢ້ານສາຍໄຟສາຍບລັອກມັນບໍ່ ແມ່ນ ຖືກນ້ຳຖືກນັ້ນຢູ່ ເປັນຕາຢ້ານ. ຍາວໝົດເລີຍເດ້ ນັບຕັ້ງແຕ່ບ້ານເກັ່ງຈອງມາ. ໂອ້ ອັນຝົນແບບວ່າເວລາຝົນຕົກນະມັນຮົ່ວໄດ໋ ເພາະວ່າເປັນສ້າງດຽວກັນເດ້. ນັບແຕ່ພຸ້ນ ບ້ານເກັ່ງຈອງ ແລ້ວກໍບ້ານອາໄລ ບ້ານອາໄລໂຕ ບ້ານອາໄລນ້ອງໄຊ ແລ້ວກໍບ້ານອາໄລໂຕນີ້ ມັນມີສອງບ້ານເນາະ ບ້ານອາໄລໃຫຍ່ ອາໄລນ້ອຍເນາະ. ແມ່ນ ແລ້ວກໍບ້ານ ໂອ້ ລາວເຮັດຫຼາຍຫຼັງຢູ່ ຊົງໂມເດີນນະ ທີ່ທີມງານຈ້າງລາວ ລາວເຮັດນະ ຢູ່ບ້ານອັນເກັ່ງຈອງນີ້ມີຢູ່ສາມຫຼັງເນາະ ມີເຮືອນນ້ອງແພນ ແລ້ວກໍເຮືອນນ້ອງວິ ແລ້ວກໍເຮືອນນ້ອງ ປ.4 ຢູ່ຫັ້ນ ມີສີ່ຫຼັງ. ສີ່ຫຼັງ. ຊົງໂມເດີນແບບນີ້ເບິດເລີຍ ແຕ່ວ່າ 5 ຄູນ 6 ຢູ່ພຸ້ນ ພີ່ນ້ອງເອີຍເນາະ ບໍ່ໄດ້ໃຫຍ່ສ່ຳເຮືອນນ້ອງໃຈດີ. ບາງເຮືອນ 4 ຄູນ 5. ແບບວ່າເຮັດພໍດີຢູ່ຫັ້ນນະ ພີ່ນ້ອງເອີຍເນາະ ແບບວ່າເຮັດຫ້ອງດຽວ ກັ້ນຫ້ອງໜຶ່ງໃຫ້ເພິ່ນໄດ້ຢູ່ໄດ້ນອນ. ອັນນີ້ຖືວ່າເປັນຊົງ ໂຕນີ້ນະ ຊິບໍ່ສິ້ນເປືອງປານໃດ ແບບວ່າເຮົາເຮັດບັນໄດຂຶ້ນໝ່ອງມັນອັນນີ້ເດ້ ພີ່ນ້ອງເອີຍເນາະ ໝ່ອງອັນທາງໜ້າມັນເລີຍເນາະ. ບໍ່ໄດ້ປຽກ. ເຮືອນນ້ອງນ້ຳນະ. ໂອ້ຍ ນ້ອງນ້ຳນີ້ ເຮືອນປູນານີ້ ແບບວ່າ ເຮືອນນ້ອງໄຊ ປຽກເບິດເລີຍ. ອອກແບບຜິດກໍມັນນີ້ ມັນກໍເລີຍແບບ ຕ້ອງໄດ້ມຸງ. ແມ່ນແຫຼະ. ເນາະ ໄດ້ມຸງແບບກະເທີບແບບຄືເຮືອນນ້ອງດອກແຄເນາະ. ແມ່ນ. ກໍຕອນນັ້ນຊ່າງແຫຼະເພິ່ນເວົ້າເທົ່າໃດເດ້ຕອນນັ້ນ ເທົ່າໃດເຈົ້າຢາກເວົ້າ ອັນຄ່າມຸງເຮືອນ ອັນກະຕ໊ອບຂອງນ້ອງນ້ຳ 6 ລ້ານເດ້ເນາະ. 6 ລ້ານ. ເພາະວ່າຕ້ອງມຸງຍາວເລີຍເດ້ ມຸງຍາວເລີຍເດ້ ມຸງຍາວແບບວ່າຈາກລູກຕິ່ງເລີຍ. ແມ່ນ. ດີແຕ່ເນາະ ໄດ້ໄປເບິ່ງແບບເຮືອນອາເຈືອງມາແລ້ວ ວ່າເອົາແບບນີ້ແຫຼະ ມັນຈັ່ງບໍ່ໄດ້ສິ້ນເປືອງ ແບບວ່າເກາະອີ່ຫຍັງອອກມາຫັ້ນນະ ກໍຄືຈົບເລີຍ. ມັນກໍຊິປຽກເລັກນ້ອຍ ແຕ່ມັນກໍບໍ່ໄດ້ປຽກຍາກແຫຼະໄປ ເວລາຝົນມາກໍໄດ້ ພີ່ນ້ອງເອີຍເນາະ ບໍ່ປຽກດອກເນາະ. ຖືວ່າມັນກໍຄັກໄປອີກແບບໜຶ່ງເນາະ. ຄັນວ່າເຮັດເຮືອນຂອງນ້ອງລ້ຽງກໍຢາກເອົາຊົງນີ້ແຫຼະ. ຄັນວ່າເຮັດຄືຊົງອັນເຮືອນປະຕູເດ້ ໂອ້ຍ ລາຄາຍາກໜ້ອຍໜຶ່ງແຫຼະ. ວ່າລາຄາຊິເທົ່າໃດສ່ຳນັ້ນ ຖາມໄວ້ກ່ອນ. ແບບເຮືອນນັ້ນ ເອົາຂະໜາດສ່ຳນີ້ ເອົາຂະໜາດສ່ຳກັນ ຂະໜາດສ່ຳນີ້ເນາະ. ຂະໜາດສ່ຳກັນ ເອົາລົງ 30 ປາຍແຫຼະ 35 ນະ. 35 ເນາະ. ແມ່ນ ຫຼັງແບບ ເພີ່ມມາ 5 ລ້ານເນາະ 5 ລ້ານ ເພາະວ່າມັນຍາກຕົງແບບນັ້ນເນາະ. ແບບນັ້ນ. 35 ໃຊ້ເວລາເດ້ ໃຊ້ເວລາເນາະ ໃຊ້ເວລາ. ຄ່າສ້າງນີ້ຕີໄປຊະ 35 ລ້ານເນາະພີ່ນ້ອງ. ແລະອຸປະກອນອີກ ອຸປະກອນນີ້ກໍປະມານ 30 ປາຍລ້ານຄືກັນ ເພາະວ່າເສົານີ້ ຄັນວ່າສັ່ງຕອນນີ້ກໍໄດ້ຄືກັນ ພວກອັນນ່າ ພວກເຄື່ອງມັນນີ້ນະ ແຕ່ວ່າເສົາຫາບໍ່ໄດ້ ເສົາມັນຕ້ອງເພີ່ມເງິນມາອີກປະມານ 5-6 ລ້ານ ປະມານນີ້ນະ 30 ປາຍລ້ານພຸ້ນແຫຼະ ສັ່ງເຄື່ອງ ມັນຈັ່ງຊິພໍນະ. ແມ່ນແຫຼະ. ເຮັດເຮືອນໄດ້ ຊິເຮັດເຮືອນໄດ້ ມັນກໍຕ້ອງມີເງິນຢູ່ປະມານ 70-80 ລ້ານເນາະ ປະມານນັ້ນ ເພື່ອເຮົາຊື້ພວກນີ້ແຫຼະ ຫຼັງຂອງຫຼັງຄານີ້ ຫຼັງຄານີ້ກໍລວມກັບໄມ້ພາສາລານີ້ກໍປະມານ 18 ລ້ານ ຂ້ອຍສັ່ງມາມື້ນັ້ນ 18 ລ້ານປາຍໆນີ້ແຫຼະ ແຕ່ບໍ່ຮູ້ວ່າໄມ້ພາສາລາຊິພໍບໍ່ ແຄ່ນັ້ນແຫຼະ. ຖ້າບໍ່ພໍກໍຈັກເລັກຈັກໜ້ອຍແຫຼະເນາະ. ແມ່ນ ຈັກເລັກຈັກໜ້ອຍ ແລ້ວກໍບໍ່ພໍກັນໜ້ອຍດຽວ. 18 19 ລ້ານ 20 ນະ ຕີໃສ່ ປະມານນັ້ນແຫຼະພີ່ນ້ອງເອີຍເນາະ. ແລ້ວກໍຖ້າລຸ້ນຊ່າງເພິ່ນແອ້ມນີ້ແຫຼະ ຄັນວ່າບໍ່ພໍກໍອ້າຍຫວຽດວ່າກິ້ງກ້າງໄດ້ ຫາລາວໄດ້ຕະຫຼອດເວລາ ເພາະວ່າລາວເຮັດງານຢູ່ແຖວນີ້ເດ້. ແມ່ນ. ຊາຍແດນນີ້ ລາວໄປຄູ່ມື້ ງານລາວຫຼາຍນະ ລາວຮັບເໝົາເດ້. ໄປຊະ ຂອບໃຈຊ່າງຫຼາຍໆເນາະ ດຽວໃຫ້ຊຸມລາວເຮັດວຽກເຮັດງານກ່ອນເນາະ. ໂດຍ ຂອບໃຈ. ໄປ ໃຈດີ ເຮົາລົງຂ້າງລ່າງກ່ອນ ນ້ອງໃຈດີມາຟັງ ມາລົມກັບຊ່າງແຫຼ້ກໍຈົນຊິຫຼັບແຫຼະ. ເນາະ ໃຈດີ. ສ້າງເລີຍຮອດຫົນທາງ ເອີຍ ເລີຍຮອດທາງເຂົ້າບ້ານບາດນີ້. ໄປ ໄປ ລົງກ່ອນ. ໃຈດີ ເອົາໄມ້ກ່ອນບາດນີ້ ປັກໄມ້ກ່ອນເນາະ. ໂອ້ ມືດຝົນມາແລ້ວພີ່ນ້ອງເອີຍ ພຸ້ນເນາະ ບໍ່ຮູ້ວ່າຊິຕົກແຮງສ່ຳໃດແຫຼະ ໃຈດີເອີຍເນາະ. ມາພີ້ ໃຈດີ. ມາ ມາ ມາ. ບໍ່ມີ ຫາເດີກໍບໍ່ມີ. ມານັ່ງກັບແມ່ກ່ອນນ້ອງ. ໃຈດີ ຫຼ້າມານັ່ງນຳແມ່ພີ້ລະ. ສະບາຍດີ ສະບາຍດີອີກເທື່ອໜຶ່ງເນາະ. ເອົາ ໃກ້ແລ້ວເດ້ ໃກ້ຊິໄດ້ຂຶ້ນຢູ່ເຮືອນແລ້ວເດ້. ມື້ຂຶ້ນເຮືອນນີ້ມີຫຍັງເດ້ໃຫ້ພີ່ນ້ອງກິນນໍ ທາງສາວລີ ນ້ອງໃຈດີ? ມີໜໍ່ໄມ້ອັນກິນກັບປົ່ນນີ້ຄັກຢູ່ເດ້ເນາະ ປົ່ນແຈ່ວບັກພິກເນາະ ໃຈດີເນາະ. ສົມມຸດວ່າໄປເວົ້າຄົນມາຂຶ້ນເຮືອນນີ້ ຊິເວົ້າຫຼາຍຢູ່ບໍ່? ຖາມກ່ອນ. ກໍບໍ່ມີຫຍັງກິນເດ້. ບໍ່ໄດ້ເວົ້າມາຫຼາຍບໍ່? ກໍຍັງບໍ່ຮູ້ດຽວນີ້. ຮະ? ບອກຫຼາຍນະ. ບອກຫຼາຍ. ມີແນວກິນໃຫ້ເພິ່ນກິນຢູ່ບໍ່? ວ່າຖ້າມີແນວກິນນັ້ນບອກຫຼາຍ ດຽວນີ້ບໍ່ມີອີ່ຫຍັງເນາະ. ບໍ່ມີອີ່ຫຍັງກິນ. ແມ່ນແຫຼະ. ສ່ຳໃດສ່ຳໜຶ່ງກໍໄດ້ ພີ່ນ້ອງ ຍາດພີ່ນ້ອງຕົວເອງນີ້ແຫຼະ ເຮົາກໍຕາມທີ່ເຮົາອັນນັ້ນມີຫັ້ນແຫຼະ. ທາງຜູ້ໃຫຍ່ເພິ່ນກໍຊິຊ່ອຍມາຢູ່ດອກ ຊ່ອຍອາຫານການກິນຄືເຮືອນແຕ່ງຈິງຫັ້ນແຫຼະ ກໍຊິອັນນ່າ ລາບຊີ້ນຄືເກົ່າຫັ້ນແຫຼະ ລາບຊີ້ນລາບຫຍັງຫັ້ນແຫຼະເນາະ ພີ່ນ້ອງເອີຍ. ລາບປະມານ 20 ປາຍຊຸດ ຫຼືວ່າ 30 ຊຸດນີ້ກໍໂອເຄແລ້ວເນາະ. ພວກນ້ຳພວກໃນກໍດຽວຊິເອົາມາໃຫ້ດອກ ພວກນ້ຳດື່ມນ້ຳຫຍັງນະ. ເຈົ້າ ບອກພີ່ນ້ອງເອງນີ້ແບບບໍ່ຫຼາຍປານໃດ ແບບວ່າຄືເຮັດດອງນີ້ຫຼາຍຄົນ ແບບວ່າຄົນອື່ນນີ້. ແມ່ນແຫຼະ ຂຶ້ນເຮືອນຊື່ໆເດ້ ຂຶ້ນເຮືອນຊື່ໆ ມັນຊິບໍ່ຕ້ອງຫຼາຍປານໃດກໍໄດ້ ເອົາແບບວ່າພໍເປັນຮີດເປັນຫຍັງຫັ້ນແຫຼະ. ແບບພີ່ນ້ອງແບບວ່າໃກ້ໆນີ້ ພີ່ນ້ອງຊຸມເຈົ້າໃກ້ໆນີ້ນະ. ຄັນເວົ້າຫຼາຍກໍເບິດຫຼາຍ. ໂດຍ ຮອດມື້ມັນກ່ອນເນາະ ພີ່ນ້ອງເອີຍ ຈັ່ງວ່າກັນອີກເທື່ອໜຶ່ງເນາະ ເລື່ອງຂຶ້ນເຮືອນຂຶ້ນຊານ ພີ່ນ້ອງເອີຍເນາະ. ທາງນ້ອງໃຈດີເນາະ ກໍຊິຂຶ້ນວັນພະຫັດ ບໍ່ວັນພະຫັດກໍວັນຈັນເນາະ ປະມານນັ້ນແຫຼະ ພີ່ນ້ອງເອີຍ ຕ້ອງເບິ່ງ. ແຕ່ຈິງວັນຫຍັງກໍຂຶ້ນເຮືອນ? ວັນພະຫັດ. ວັນພະຫັດເນາະ. ແມ່ນແລ້ວ. ມື້ນີ້ວັນຫຍັງ? ໂອ້ ມັນຍັງບໍ່ໄດ້ແລ້ວໄວປານນັ້ນ ຍັງຊິເທພື້ນເທຫຍັງໃຫ້ມັນແລ້ວເບິດກ່ອນ. ມື້ນີ້ວັນສຸກເດ້ ມື້ນີ້ນະ ວັນສຸກ ອາທິດໜ້າພຸ້ນ ອາທິດໜ້າ ອາທິດຮືພຸ້ນ ພໍດີເລີຍ. ສົມມຸດພຸ້ນແລ້ວ ເພິ່ນຍັງຊິເທພື້ນເທຫຍັງນີ້ ແອະອ້ອມໄປເລີຍ ງາມບາດນີ້ເນາະ. ເກັບລາຍລະອຽດອີກ ພວກທາຊົງທາສີໃຫ້ຄົບຮຽບຮ້ອຍເນາະ ໃຫ້ມັນງາມ ພີ່ນ້ອງເນາະ. ເອົາ ມື້ອື່ນພຸ້ນແຫຼະ ເພິ່ນຈັ່ງຊິແລ້ວເນາະ ພໍ່ແມ່ພີ່ນ້ອງເອີຍເນາະ. ໄປຊະ ລ່ຳລາແລ້ວພີ່ນ້ອງ ພົບພໍ້ກັນໃໝ່ເນາະ ຕອນພຸ້ນແຫຼະ ທາງຊ່າງເພິ່ນອັນນີ້ພີ່ນ້ອງເອີຍເນາະ ຊ່າງເພິ່ນເຮັດອີກເນາະ ອັບເດດໃຫ້ເບິ່ງເລື້ອຍໆເນາະ. ເອົາ ຢູ່ດີມີແຮງ ຂອບຄຸນ FC ເບິດທຸກຜູ້ທຸກຄົນເດີ ທີ່ຕິດຕາມເດີພີ່ນ້ອງ. ພົບພໍ້ກັນເນາະ ຄລິບໜ້າ ສຳລັບຄລິບນີ້ເນາະ ໄປແລ້ວ ສະບາຍດີ.